ສະບາຍດີເນາະທຸກຄົນເນາະ, ຄລິບວິດີໂອນີ້ແອດມິນຈະມາແນະນຳເນາະ ວິທີສະໝັກກະເປົາໄບແນນເນາະ ເພື່ອຊື້ຂາຍເງິນດິຈິຕອນເນາະ ຫຼືວ່າສະກຸນເງິນຄຣິບໂຕນັ້ນເອງເນາະ. ຄລິບວິດີໂອນີ້ເໝາະສົມກັບຜູ້ເລີ່ມຕົ້ນໃໝ່ເນາະ ຜູ້ບໍ່ເຄີຍລົງທະບຽນມາກ່ອນເນາະ. ກ່ອນໄປຮັບຊົມຄລິບວິດີໂອນີ້ເນາະ ຝາກທຸກຄົນກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ. ໄປຮັບຊົມກັນເລີຍເນາະ. ເຂົ້າໄປບ່ອນນີ້ເນາະ ຄຳວ່າເພີ່ມເຕີມຕົວນີ້ເນາະ ແລ້ວຈະເຫັນລິງແບບນີ້ເນາະ ລິງກະເປົາໄບແນນເນາະ ໃຫ້ທຸກຄົນກົດເຂົ້າໄປເລີຍ. ແລ້ວມັນຈະເດ້ງເຂົ້າມາຢູ່ໜ້າເວັບຕົວນີ້ເນາະ ໃຫ້ເຮົາສະໝັກ. ມັນຈະເດ້ງແບບນີ້ເນາະ. ຖ້າຂອງທຸກຄົນບໍ່ອອກພາສາລາວເນາະ ໃຫ້ທຸກຄົນກົດແປເປັນພາສາລາວເນາະ. ໃຫ້ເຮົາກົດໄປບ່ອນນີ້ເນາະ ຄຳວ່າລົງທະບຽນເນາະ ຫຼືວ່າກົດເລີ່ມຕົ້ນນີ້ກໍໄດ້ເນາະ. ມັນຈະແຈ້ງແບບນີ້ເນາະ ສ້າງບັນຊີ ແລ້ວກໍຝາກເງິນຫຼາຍກວ່າ 50 USDT ເນາະ ພາຍໃນ 14 ມື້ຫຼັງຈາກລົງທະບຽນເນາະ ເຮົາຈະໄດ້ຮັບຄ່າທຳນຽມ 100 USDT ເນາະ ແຕ່ລະຄັ້ງ. ໃຫ້ເຮົາກົດເລີ່ມຕົ້ນເລີຍ. ເມື່ອມັນເດ້ງແບບນີ້ເນາະ ໃຫ້ເຮົາປ້ອນອີເມວເນາະ ອີເມວຂອງເຮົາເນາະ ອີເມວ ໜຶ່ງອີເມວໃຫ້ສາມາດສະໝັກໄດ້ແຕ່ໜຶ່ງບັນຊີເທົ່ານັ້ນເນາະ. ເຮົາປ້ອນອີເມວຂອງເຮົາເຂົ້າໄປເນາະ. ຫຼືໃຜຍັງບໍ່ທັນຮູ້ບ່ອນຢູ່ອີເມວເນາະ ໃຫ້ເຮົາເລື່ອນຊອກຕົວນີ້ເນາະ ເຂົ້າໄປເລີຍ. ເມື່ອເຂົ້າມາໜ້ານີ້ເນາະ ໃຫ້ທຸກຄົນກົດບ່ອນນີ້ເນາະ ບ່ອນໂປຣໄຟລ໌ຂອງເຮົາເນາະ. ແລ້ວມັນຈະເດ້ງແບບນີ້ເນາະ ໃຫ້ເອົາຕົວນີ້ໄປໃສ່ເນາະ ຕົວລຸ່ມເນາະ ຕົວນ້ອຍໆນີ້ ບໍ່ແມ່ນຕົວເທິງເນາະ. ເມື່ອທຸກຄົນປ້ອນສຳເລັດເນາະ ໃຫ້ໄປກວດໃຫ້ມັນຖືກເນາະ ແລ້ວກົດຕໍ່ໄປເລີຍ. ແລ້ວມັນຈະສົ່ງລະຫັດຫົກໂຕເລກເນາະ ໄປຫາອີເມວໂຕທີ່ເຮົາປ້ອນເມື່ອກີ້ເນາະ ເຮົາໄປທີ່ອີເມວຂອງເຮົາເລີຍ. ມັນຈະມີແບບນີ້ເນາະ ໃຫ້ກົດເຂົ້າໄປເນາະ. ລະຫັດຂອງມັນຈະແມ່ນຕົວນີ້ເນາະ ໃຫ້ເຮົາຄັດລອກເລີຍ ກົດຄ້າງ ໃຫ້ມັນຄັດລອກເລີຍ ຫຼືວ່າອ່ານໄປໃສ່ກໍໄດ້. ແລ້ວບ່ອນເຮົາວາງ ໃຫ້ເຮົາກົດຄ້າງເລີຍເນາະ ແລ້ວກົດວາງແບບນີ້ເນາະ ມັນຈະປ້ອນໃຫ້ເຮົາອັດຕະໂນມັດ. ແລ້ວຮອດໜ້ານີ້ເນາະ ໃຫ້ເຮົາສ້າງລະຫັດຂອງເຮົາເນາະ ສ້າງລະຫັດຂອງເຮົາແປດໂຕຫາ 128 ໂຕເນາະ ຢ່າງໜ້ອຍໜຶ່ງຕົວເລກເນາະ ແລ້ວກໍຢ່າງໜ້ອຍໜຶ່ງຕົວພິມໃຫຍ່ ເປັນພາສາອັງກິດເນາະ. ແນະນຳໃຫ້ທຸກຄົນຈົດໄວ້ແຮ່ງດີເນາະ ຕົວນີ້ເນາະ ໃຫ້ຈື່ເນາະ ຕົວນີ້ ຖ້າເຮົາລືມຕົວນີ້ ເຮົາຈະບໍ່ສາມາດເຂົ້າສູ່ລະບົບໄດ້ເນາະ. ແອດມິນຈະໃສ່ເລີຍເນາະ. ແບບນີ້ເນາະ ແລ້ວໃຫ້ທຸກຄົນຈົດໄວ້ດີໆເນາະ. ຖ້າມັນຜ່ານ ມັນຈະໝາຍຕິກແນວນີ້ເນາະ ມັນຈະຕິກສາມບ່ອນນີ້ ຖ້າບໍ່ຖືກໃຫ້ເຮົາໃສ່ອີກເນາະ ເຮົາຕ້ອງຈື່ເນາະ ລະຫັດຕົວນີ້ເນາະ. ແອດແນະນຳໃຫ້ຈົດໄວ້ກ່ອນເນາະ. ແລ້ວກົດຕໍ່ໄປເລີຍ. ນີ້ຖືວ່າເຮົາສະໝັກສຳເລັດແລ້ວເນາະ. ຍິນດີຕ້ອນຮັບຂຶ້ນເຮືອເນາະ. ມັນໄປອາດຈະບໍ່ຖືກເນາະ ເວັບອັນນີ້ເນາະ. ບັນຊີຂອງທ່ານຖືກສ້າງຕັ້ງຂຶ້ນແລ້ວ. ຖືວ່າສຳເລັດເນາະ ໃຫ້ເຮົາກົດຕໍ່ໄປບາດນີ້ເນາະ. ອົດທົນລໍເນາະ ມັນກຳລັງຣີໂຫຼດເນາະ. ມັນຈະເດ້ງມາແບບນີ້ອີກເນາະ. ເຮົາສ້າງບັນຊີສຳເລັດແລ້ວ ມັນໝາຍຕິກເນາະ ຝາກເງິນຫຼາຍກວ່າ 50 S ຫຼືວ່າຫຼາຍກວ່າ 50 USDT ເນາະ ພາຍໃນ 14 ມື້ຫຼັງຈາກເຮົາລົງທະບຽນເນາະ ເຮົາຈະໄດ້ຮັບ 100 USDT ເນາະ ແຕ່ລະຄັ້ງເນາະ. ສຳເລັດແລ້ວ ໃຫ້ເຮົາກົດຕໍ່ໄປເລີຍ. ແບບນີ້ເນາະ ໃຫ້ທຸກຄົນໄປໂຫຼດແອັບມັນເນາະ ຢູ່ Play Store ກໍໄດ້ເນາະ. ແລ້ວໃຫ້ເຮົາໄປໂຫຼດແອັບຂອງມັນເນາະ ເພື່ອມານຳໃຊ້ເນາະ. ໂຕນີ້ແມ່ນເຮົາສະໝັກຢູ່ເວັບໄຊເນາະ. ແລ້ວໃຫ້ເຮົາໄປຢູ່ Play Store ເລີຍເນາະ ໄປໂຫຼດແອັບຂອງມັນເນາະ. ແລ້ວກົດຕິດຕັ້ງເນາະ. ໂຕນີ້ແອັດມິນຈະໂຫຼດແລ້ວ ມາໂຫຼດແລ້ວເນາະ ໃຫ້ເຮົາກົດເປີດເລີຍ ແບບນີ້ເນາະ. ໃຫ້ເຮົາເຂົ້າສູ່ລະບົບອີກຄັ້ງເນາະ. ໃຫ້ເຮົາປ້ອນອີເມວໂຕນີ້ເນາະ ອີເມວຂອງເຮົາ ໂຕທີ່ເຮົາສະໝັກເມື່ອກີ້ເນາະ. ເມື່ອເຮົາປ້ອນອີເມວຂອງເຮົາສຳເລັດເນາະ ໃຫ້ກວດເບິ່ງດີໆເນາະ ໃຫ້ມັນຖືກເນາະ ແລ້ວກົດຕໍ່ໄປ. ແລ້ວມັນຈະເດ້ງອອກມາໜ້ານີ້ເນາະ ໃຫ້ເຮົາໃສ່ລະຫັດໂຕທີ່ເຮົາຕັ້ງເມື່ອກີ້ເນາະ. ແລ້ວກົດຕໍ່ໄປເລີຍ. ແລ້ວໃຫ້ເຮົາໄປເບິ່ງຢູ່ອີເມວຂອງເຮົາອີກເນາະ ມັນຈະສົ່ງລະຫັດເຂົ້າມາອີກເນາະ. ແມ່ນລະຫັດສຳລັບເຂົ້າສູ່ລະບົບເນາະ. ທຸກໆການເຂົ້າສູ່ລະບົບ ມັນຈະສົ່ງລະຫັດເນາະ. ຄັດລອກແລ້ວມາວາງໃສ່ເລີຍ. ຖືວ່າສຳເລັດເນາະ ເຮົາສະໝັກບັນຊີແລ້ວ ເຮົາເຂົ້າສູ່ລະບົບເປັນທີ່ຮຽບຮ້ອຍເນາະ. ມັນຈະຊ້າໜ້ອຍໜຶ່ງເນາະ ມັນຈະຣີໂຫຼດເນາະ. ແອັບໂຕນີ້ມັນຈະຄ້າຍຄືເວັບໄຊເນາະ. ໃຫ້ທຸກຄົນອົດໃຈເນາະ ໃຈເຢັນໆເນາະ ເວັບໂຕນີ້ເນາະ. ແລ້ວໂຕນີ້ມັນຈະໃຫ້ເຮົາຢືນຢັນຕົວຕົນເນາະ. ແລ້ວວິທີການຢືນຢັນຕົວຕົນ ແອັດມິນຈະແປະລິງໄວ້ລຸ່ມວິດີໂອນີ້ເລີຍ ເພາະວ່າວິດີໂອມັນຈະຍາວເກີນໄປເນາະ. ແລ້ວເຮົາໄປເບິ່ງລາຍລະອຽດຕ່າງໆເນາະ. ອັນດັບແລກເນາະ ໃຫ້ເຮົາຢືນຢັນຕົວຕົນກ່ອນ ເຮົາຈຶ່ງສາມາດຊື້ຂາຍໄດ້ເນາະ. ຖ້າ າຂອງທຸກຄົນບໍ່ເປັນພາສາລາວເນາະ ໃຫ້ໄປຢູ່ບ່ອນນີ້ເນາະ ໄປປ່ຽນພາສາໃຫ້ເປັນພາສາລາວໃຫ້ເຂົ້າໃຈເນາະ ໃນການຊື້ຂາຍ. ແລ້ວໄປບ່ອນຕັ້ງຄ່າອີກເນາະ ຖ້າບໍ່ໄດ້ຢືນຢັນຕົວຕົນມັນຈະເປັນແບບນີ້ເນາະ. ເຮົາໄປຕັ້ງຄ່າກ່ອນ ປ່ຽນເປັນພາສາລາວ. ເປັນແຖວທີສາມຕົວນີ້ເນາະ ເມນູທີສາມຕົວນີ້ເນາະ. ທຸກຄົນເລື່ອນມັນຈະມີແບບນີ້ເນາະ ໃຫ້ເລືອກເປັນພາສາລາວເນາະ. ແລະ ວິທີການຊື້ຂາຍ ແອດມິນຈະເຮັດເປັນວິດີໂອອີກ ວິດີໂອຕໍ່ໄປເນາະ. ສຳລັບວິດີໂອນີ້ຈົບພຽງເທົ່ານີ້ເນາະ. ຖ້າຄລິບວິດີໂອນີ້ມີປະໂຫຍດກັບທຸກຄົນ ຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ.